ສະບາຍດີທຸກຄົນເນາະ, ຫຼັງຈາກທີ່ພັກຢູ່ຍະໂສແລ້ວ ຕື່ນເຊົ້າມາກໍພາກັນເດີນທາງໄປກຸງເທບຕໍ່ເນາະທຸກຄົນເນາະ. ແຕ່ວ່າຕອນນີ້ນະ ບ່າວກ້ວຍນະ ຮູ້ສຶກວ່າເມື່ອຍແທ້ເມື່ອຍວ່າທຸກຄົນເດ້ເນາະ. ເມົາລົດບໍ່ແມ່ນຫຍັງດອກທຸກຄົນເດ້ເນາະ, ເພາະວ່າບ່າວກ້ວຍຂີ່ທາງໜ້າ ແລະກະຮູ້ສຶກວ່າຢາກຮາກທຸກຄົນເດ້ເນາະ. ເມື່ອຍເມົາລົດເນາະ ກໍເລີຍອາສາມາຂຶ້ນຂ້າງຫຼັງເນາະ, ມານັ່ງຂ້າງຫຼັງ ມານອນຂ້າງຫຼັງນີ້ແຫຼະ ນອນພັກຂ້າງຫຼັງນີ້ແຫຼະເນາະ. ຂ້າງໜ້າກໍວ່າງຢູ່ ແຕ່ວ່າບ່າວກ້ວຍບໍ່ໄຫວນັ່ງຂ້າງໜ້າເນາະ. ໄປແຕ່ເຊົ້າທຸກຄົນເອີຍເນາະ, ເດີນທາງແຕ່ເຊົ້າຈົນມາຮອດຄ່ຳທຸກຄົນເນາະ. ແວ່ປ້ຳນ້ຳມັນກໍຫຼາຍທີ່ແລ້ວທຸກຄົນ ຫຼາຍບ່ອນແລ້ວເນາະ. ແວ່ມາເຂົ້າຫ້ອງນ້ຳເນາະ ກວ່າຊິໄປຮອດໝ່ອງເຮັດວຽກ ກະຍັງບໍ່ໄດ້ໄປຮອດໝ່ອງເຮັດວຽກດອກທຸກຄົນ. ໄປກະຊິໄດ້ໄປພັກຢູ່ເຮືອນອ້າຍເພິ່ນກ່ອນເນາະ, ໄປພັກຢູ່ເຮືອນອ້າຍເພິ່ນກ່ອນ ແລ້ວກະເພິ່ນຈັ່ງຊິໄດ້ຫາວຽກໃຫ້ເນາະ. ຕອນນີ້ບໍ່ຮູ້ວ່າຮອດໃສຮອດໃສແລ້ວ ບໍ່ຮູ້ຈັກເລີຍ. ນັ່ງຂ້າງຫຼັງນີ້ກະພໍໄດ້ຢູ່ເນາະ, ແຕ່ວ່ານັ່ງຂ້າງໜ້ານະ ບ່າວກ້ວຍບໍ່ໄຫວອີ່ຫຼີທຸກຄົນເອີຍເນາະ, ເມົາລົດແຮງເນາະ. ນີ້ບໍ່ໄດ້ກິນເຂົ້າເບິດມື້ໄດ໋ທຸກຄົນ ເດີນທາງມານີ້ເນາະ, ບໍ່ໄດ້ກິນເຂົ້າເບິດມື້ເລີຍ ເພາະວ່າຢ້ານເມົາລົດແລ້ວກະຮາກແຕກເນາະ, ກໍເລີຍອົດເຂົ້າກິນແຕ່ນ້ຳທຸກຄົນເອີຍເນາະ. ອັນນີ້ບໍ່ຮູ້ວ່າຮອດໃສເນາະ. ແລະແລ້ວຕອນ 10 ໂມງເນາະ ກໍມາຮອດທີ່ພັກທຸກຄົນ. ນີ້ທີ່ພັກຂອງບ່າວກ້ວຍເນາະ, ອ້າຍເພິ່ນຫາມາໃຫ້ ຜ້າຫົ່ມ ສາດປູ ສະໜະ ເສື່ອນອນເນາະ, ກໍປະມານນີ້ແຫຼະທຸກຄົນເອີຍເນາະ. ມາຮອດໝ່ອງພັກນີ້ 10 ໂມງຄືນນີ້. ລົງຈາກລົດນະ ອ່ອນເພຍແຮງທຸກຄົນເອີຍເນາະ. ໂອ້ຍ ຕອນທີ່ຂີ່ລົດໄປນະ ຄິດໃນໃຈວ່າ ໂອ້ຍ ໄກແທ້ໄກວ່າເນາະ, ຊິກັບໄປກະບໍ່ໄດ້ ຊິໄປຕໍ່ກະບໍ່ໄຫວ. ໂອ້ ຮູ້ສຶກວ່າເມື່ອຍແຮງທຸກຄົນເອີຍເນາະ. ມາຮອດນີ້ປຸບ ມື້ຄືນນີ້ກະປູທີ່ນອນອີ່ຫຍັງລຽບຮ້ອຍ ກະນອນເລີຍ ແຈບຄາທີ່ ນອນຫຼັບຄັກອີ່ຫຼີເນາະ ເມື່ອຍແຮງ. ທຸກຄົນເອີຍເນາະ, ຈັ່ງໃດກໍຝາກທຸກຄົນນະ ຕິດຕາມເຟສບ່າວກ້ວຍແດ່ເດີເນາະ ເພື່ອເປັນກຳລັງໃຈໃຫ້ບ່າວກ້ວຍເນາະ. ຖ້າມີເວລາກໍຈະເຮັດຄລິບໃຫ້ທຸກຄົນເບິ່ງໄປນຳເນາະ, ຈາກເດັກນ້ອຍ ຫຼືວ່າເດັກບ້ານນອກຄົນໜຶ່ງທີ່ເຂົ້າມາໃນຕົວເມືອງ ມາຫາເງິນເພື່ອທີ່ຈະລ້ຽງຄອບຄົວເນາະ. ກໍຝາກທຸກຄົນຕິດຕາມເປັນກຳລັງໃຈແດ່ເດີເນາະ. ຕອນນີ້ກໍຍັງບໍ່ໄດ້ວຽກຊ້ຳທຸກຄົນເອີຍເນາະ. ອ້າຍເພິ່ນພັກຜ່ອນກ່ອນ ແລ້ວກະຈັ່ງຊິພາບ່າວກ້ວຍໄປຫາວຽກເນາະ, ຫາວຽກຫາງານເນາະ. ເອົາ ຂອບໃຈເດີທຸກຄົນເດີເນາະ.